ລູກຄ້າ ເອື້ອຍຫວຽດເພິ່ນເດີນທາງມາແຕ່ປາກເຊ ພີ່ນ້ອງເອີຍເນາະ. ເພິ່ນເຂົ້າມາເບິ່ງເຮືອນ ພີ່ນ້ອງເອີຍເນາະ, ເພິ່ນເຂົ້າມາເບິ່ງເຮືອນຂອງທາງເອື້ອຍຫວຽດເນາະ. ເບິ່ງກ່ອນ ພີ່ນ້ອງ ເປັນຈັ່ງໃດເນາະ. ເດ້ ຄືແບບດອກໄຟຫຍັງນີ້ເພິ່ນແຖມມາເລີຍແມ່ນບໍ່? ແມ່ນ ຫຼອດໄຟຫຼອດຫຍັງນີ້ເພິ່ນແຖມເບິດເລີຍເຈົ້າ. ແຕ່ວ່າໂຕນີ້ເຮົາຊື້ມາເອງ ແຕ່ຊື້ມາມື້ກ່ອນ. ຄືແບບເຮົາສັ່ງອີ່ຫຍັງ ປະຕູຫຍັງນີ້ແມ່ນຄົບເບິດເລີຍ? ແມ່ນ ອັນໂຕປະຕູນີ້ອີງຕາມເຮົາຊິເອົາ. ແບບວ່າເຮົາ ສົມມຸດວ່າເຮົາມັກແບບນີ້ເນາະ ອັນນີ້ເຮົາມັກແບບສະໄລ ທີ່ເຮົາກໍບອກເພິ່ນວ່າເອົາແບບສະໄລເອົາ. ປົກກະຕິເພິ່ນກໍ ມັນຈະເປັນແບບໄຂແບບນີ້ນະ ແບບຄືຫ້ອງນ້ຳ ແບບຄືແບບນີ້ ຫ້ອງນ້ຳຫ້ອງຫຍັງ. ຄືແບບອັນນີ້ກະໂຫຼບໍ່? ເພິ່ນປູກະໂຫຼບໍ່ໂຕນີ້? ແມ່ນ. ບັດແຕ່ວ່າເພິ່ນວ່າອີ່ຫຍັງເນາະ ຊີມັງບອດບໍ່ ອີ່ຫຍັງ ມັນເປັນແນວໃດແຕ່ວ່າ? ຮະ? ຊີມັງ. ໂອ້ຍ ອີ່ຫຍັງເນາະ ທີ່ວ່າຖ້າ ອັນນີ້ບໍ່? ນີ້ເດ້ ອັນນີ້ມັນເປັນແປ້ນ ມັນເປັນແບບຕໍ່ແບບ ມັນເປັນຫຍັງນະ ມັນເປັນໜຽວໆ ແລ້ວມັນ ຂ້ອຍກໍເອີ້ນບໍ່ເປັນເນາະ ບໍ່ຮູ້ຈັກຊື່ ແຕ່ວ່າເພິ່ນຊິມີຕົວຢ່າງໃຫ້ເຮົາຢູ່. ແມ່ນ ເພິ່ນຊິມີຕົວຢ່າງໃຫ້ ນັ້ນໆ ມີໃຫ້ເບິ່ງຢູ່ ດຽວຈັ່ງໄປເບິ່ງກໍໄດ້ ຢູ່ອັນນັ້ນນະ. ແມ່ນ ມັນມີຫຼາຍສີນະ ເອງຕາມເຮົາຈະເລືອກ. ແຕ່ວ່າແອນີ້ ອັນໂຕນີ້ເຮົາຊື້ເພີ່ມ ເພາະວ່າມາໃນໂປຣໂມຊັນຂອງເພິ່ນນະ ເພິ່ນຈະແຖມໜ່ວຍໜຶ່ງ ເພິ່ນຈະແຖມແອໜ່ວຍໜຶ່ງ ແລະ ເພິ່ນຈະຕິດແຕ່ຫ້ອງນອນ ສົມມຸດວ່າມີຫ້ອງໂຖງນະ ເຮົາກະເພີ່ມໃສ່ຊີ້ນະ. ໂຕນີ້ຈະເພີ່ມໃສ່ ເຮົາເພີ່ມໃສ່ເອງໂຕນີ້. ໂຕນີ້ເປັນຂອງເພິ່ນ ກັບລະບົບຫ້ອງນ້ຳນະເປັນຂອງເພິ່ນ ຂອງເພິ່ນເບິດ. ໂອ້ຍ ພີ່ນ້ອງເອີຍເນາະ ຖະໜົນທາງກໍໄດ້ ໂລ່ງເລ່ງ ໂລ່ງເລ່ງ ພີ່ນ້ອງເອີຍ. ເປີດພາບມາກັບພ້ອມສາຍຝົນຄືເກົ່າເດີເນາະ. ບ້ານເຮົາຝົນຕົກຄືເກົ່າ ພີ່ນ້ອງເນາະ. ມີທັງຝັ່ງລາວຝັ່ງໄທ ຫຼືວ່າທາງພີ່ນ້ອງທາງຝັ່ງໄທຕົກຢູ່ບໍ່ເນາະຝົນ ພີ່ນ້ອງເອີຍ? ຕົກແບບບ້ານບໍ່ແສນຢູ່ບໍ່ເນາະເນາະ? ຄອມເມັນມາບອກໄດ້ເດີພີ່ນ້ອງເດີເນາະ ເຂດໃດຈຸດໃດທີ່ວ່າຝົນຕົກຝົນດິນກໍໄດ້ເນາະ. ຊິຮອດເດືອນໄດ້ເດ້ພີ່ນ້ອງເອີຍ ຕັ້ງແຕ່ຮູ້ສຶກວ່າຝົນຕົກເດືອນນີ້ນະ ຕັ້ງແຕ່ລອບນີ້ນະ ຖືວ່າເບິດເດືອນແລ້ວເນາະ ເຂົ້າກໍເລີ່ມກົມແລ້ວພີ່ນ້ອງເອີຍ. ໂທ້ວ່າຝົນຕົກວ່າເພິ່ນແລ້ງຈັກຊິຊ່ຳໃດພີ່ນ້ອງເອີຍເນາະ. ເອົາ ຕອນນີ້ກໍກຳລັງອອກແຕ່ບ້ານພີ່ນ້ອງເອີຍເນາະ ແຕ່ເດີນທາງແຕ່ບ້ານເດີ ຍັງບໍ່ທັນໄດ້ໄປວຽກທາງໃດດອກພີ່ນ້ອງເອີຍ. ທາງບໍ່ແຊນກໍໄດ້ ກໍຍັງຢູ່ໃນບ້ານນີ້ແຫຼະເນາະ ກໍຍັງບໍ່ທັນໄດ້ໄປວຽກພີ່ນ້ອງເອີຍ. ພໍດີຊິອອກໄປຮັບລູກຄ້າພີ່ນ້ອງເອີຍເນາະ. ພໍດີຊິອອກໄປຮັບລູກຄ້າທາງເອື້ອຍຫວຽດເນາະ. ທາງເອື້ອຍຫວຽດເພິ່ນໂທມາວ່າມີລູກຄ້າເຂົ້າມາວ່າຊັ້ນເນາະ. ພໍດີຊິອອກໄປຮັບທາງລູກຄ້າພີ່ນ້ອງເອີຍ ລູກຄ້າທາງເອື້ອຍຫວຽດເພິ່ນໂທມາວ່າລູກຄ້າເພິ່ນຊິມາເບິ່ງເຮືອນ ເບິ່ງແບບຕົວຢ່າງເຮືອນຫັ້ນນະພີ່ນ້ອງເອີຍເນາະ ເບິ່ງຕົວເຮືອນ ເບິ່ງເຮືອນຕົວຈິງເນາະ. ກໍເລີຍຊິອອກໄປຮັບເພິ່ນຢູ່ຕົວໜ້າທາງໃຫຍ່ນີ້ ເພາະວ່າລົດເພິ່ນເປັນລົດເກັງ ແລ້ວເພິ່ນເຂົ້າມາບໍ່ໄດ້ວ່າຊັ້ນນະ ເພິ່ນກໍເລີຍໂທຫາບໍ່ແຊນ ໃຫ້ອອກໄປຮັບເພິ່ນໃຫ້ແດ່ວ່າຊັ້ນນະພີ່ນ້ອງເອີຍເນາະ. ເພາະວ່າເພິ່ນຂີ່ລົດເກັງມາ ເພິ່ນຢ້ານລົດເຂົ້າມາບໍ່ໄດ້ ມັນມື່ນແຫຼະ ຈະຍາກຫັ້ນນະພີ່ນ້ອງເອີຍເນາະ. ຊ່ວງຝົນຊ້ຳເນາະ ຊ່ວງໜ້າຝົນພີ່ນ້ອງເອີຍ. ເອົາ ສະບາຍດີເດີພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພົບພໍ້ກັບຊ່ອງບໍ່ແຊນຄືເກົ່າຄືເດີມເນາະ. ເພີ່ມເຕີມກັບຝົນຕົກທຸກມື້ທຸກວັນພີ່ນ້ອງເອີຍ. ເອົາເນາະ ກໍໃຫ້ເພິ່ນຕົກລົງມາໂລດພີ່ນ້ອງເອີຍເນາະ ມັນຈັ່ງຊຸ່ມຈັ່ງເຢັນ ບັນຍາກາດກໍໄດ້ເນາະ. ດຽວຊິໄປຮັບເພິ່ນກ່ອນ ບໍ່ຮູ້ວ່າເພິ່ນມາແຕ່ໃສພີ່ນ້ອງເອີຍ. ທາງບໍ່ແຊນເອງກໍບໍ່ໄດ້ຖາມລາຍລະອຽດຄັກປານໃດດອກ ເພາະວ່າເພິ່ນມີແຕ່ໂທມາວ່າ ອັນລູກຄ້າຢາກເບິ່ງເຮືອນວ່າຊັ້ນນະ ຢາກເບິ່ງເຮືອນຕົວຈິງໃດ ກໍເລີຍວ່າຢາກມາເບິ່ງເຮືອນຂອງ ແມ່ຕູ້ນີ້ແຫຼະເນາະ ເຮືອນຂອງແມ່ຕູ້ນີ້ແຫຼະ ອານົນນີ້ແຫຼະ ພີ່ນ້ອງເອີຍ. ເພິ່ນຍັງມາເບິ່ງຕົວຈິງວ່າມັນຈະແບບໃດຫັ້ນນະ ອາດຈະເປັນລູກຄ້າຢູ່ແຖວເຂດສະຫວັນນະເຂດນີ້ແຫຼະເນາະ ພີ່ນ້ອງ ເພິ່ນຈັ່ງເຂົ້າມາຮອດພີ້ເລີຍເນາະ. ແຕ່ວ່າລົດເພິ່ນນະເປັນລົດເກັງ ກໍເລີຍເຂົ້າມາບໍ່ໄດ້ ພີ່ນ້ອງເອີຍ. ເພິ່ນໃຫຍ່ມາແລ້ວກະໃຫ້ເພິ່ນເຂົ້າມາເບິ່ງເດີເນາະ. ແຕ່ວ່າເຮືອນແບບນີ້ນະ ຫຼັງດຽວຢູ່ໃນບ້ານເນາະ ໃນບ້ານເນາະ ແຕ່ວ່າຢູ່ໃນແຂວງສະຫວັນນະເຂດອີກ ຊ່ຳບໍ່ຈັກ ພີ່ນ້ອງເອີຍເນາະ. ບາງທີກໍກຳລັງເຮັດນຳເພິ່ນຫັ້ນນະ ເພາະວ່າສ່ວນຫຼາຍເພິ່ນກະຢູ່ແຂວງອື່ນຫັ້ນນະ ເຮັດຢູ່ແຂວງອື່ນ ຢູ່ແຂວງອື່ນເພິ່ນກໍຮັບເຮັດນຳຢູ່ ພີ່ນ້ອງ. ແຕ່ວ່າຢູ່ແຂວງສະຫວັນນະເຂດນີ້ກຳລັງມີຜູ້ເຮັດນະ ແຕ່ວ່າແຂວງອື່ນນະຫຼາຍ ຢູ່ທາງວຽງຈັນພຸ້ນນະຫຼາຍເນາະ ເພາະວ່າເພິ່ນ ແຕ່ເພິ່ນກໍຮັບເຮັດທຸກແຂວງຫັ້ນແຫຼະ ພີ່ນ້ອງເນາະ. ລູກຄ້າທາງໃດສົນໃຈເພິ່ນກໍໄປເຮັດໃຫ້ທຸກໝ່ອງທຸກບ່ອນເນາະ ບໍ່ໄດ້ຕິວ່າໃກ້ຫຼືໄກ ພີ່ນ້ອງເອີຍ. ຜູ້ໃດສົນໃຈກໍແມ່ນໂອ້ລົມກັນກັບເພິ່ນໄດ້ເນາະ ມີຫຍັງກໍໄດ້. ໄປ ດຽວຊິພາພີ່ພານ້ອງໄປເບິ່ງນຳກັນ ພີ່ນ້ອງເນາະ ຮັບລູກຄ້າວ່າມາແຕ່ໃສ. ລູກຄ້າເອື້ອຍຫວຽດເດ້ ພີ່ນ້ອງ ບໍ່ແມ່ນລູກຄ້າບ່າວແສນເນາະ. ໄປຕິດຕາມເບິ່ງນຳກັນເດີ ພີ່ນ້ອງເດີ. ແລະທາງບ້ານເຮົາກະຄາໄປຈັກລ້ອເນາະ ເອົາ ແລ້ວຕິດບໍ່ໄດ້ຈັກອີກບໍ່. ຫຍັງເດ້ເນາະ ມາຊື້ເຄ້ກ ພີ່ນ້ອງເອີຍເນາະ. ວັນເກີດລູກສາວລາວບໍ່ເນາະ ໝຸ່ນເບິດແລ້ວເຄ້ກລາວ. ນ້ຳໄຫຼດິນໄຫຼຫຍ້າ ພີ່ນ້ອງເອີຍ. ບໍ່ຮູ້ວ່າຄົນມາແຕ່ທາງໃດ ພີ່ນ້ອງເນາະ ບໍ່ຮູ້ວ່າເພິ່ນຊິໃຫ້ຖ່າຍຄລິບເພິ່ນຫຼືບໍ່. ເບິ່ງກ່ອນ ເບິ່ງກ່ອນ ເບິ່ງນຳກັນເນາະ. ມາຈາກທາງໃດ ພີ່ນ້ອງ ລູກຄ້າ ຢ້ານແຕ່ຕະຫຼາດລົງຄອງກ່ອນ ກ່ອນໄປຮອດເພິ່ນບໍ່ແຮງແຫຼະ ພີ່ນ້ອງເນາະ. ທາງກໍເປື້ອນເດ້ ພີ່ນ້ອງເອີຍ ເພື່ອຊິອອກວິດທາງບ້ານເຮົານີ້ກໍ ໂອ້ ລຳບາກເນາະ ມັນເພໜັກເດ້ ພີ່ນ້ອງເອີຍ. ຄ່ອຍໆ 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 ຂັບຄ່ອຍຂີ່ ພະລາດເດ້ ພະລາດເດ້. ສຽວໆ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ເຂົ້າກໍເລີ່ມຂຽວແລ້ວເດ້ ພີ່ນ້ອງເອີຍ ຢູ່ບ້ານເຮົາເລີ່ມຂຽວແລ້ວ. ເບິ່ງກ່ອນວ່າເພິ່ນມາຮອດໃສແລ້ວເນາະ ເພິ່ນຈອດຖ້າຢູ່ໃສ. ແຕ່ວ່າເພິ່ນລົດເກັງບໍ່ກ້າເຂົ້າມາວ່າຊັ້ນ ເຂົ້າມາກໍຢ້ານຄາເດ້ ພີ່ນ້ອງເອີຍເນາະ. ອໍ ນີ້ເດ້ ລູກຄ້າເດີນທາງມາແຕ່ໃສ ພີ່ນ້ອງເອີຍ ມາຫຼາຍຄົນນີ້ເດ້ພໍ່ເນາະ. ໂອ້ ໝໍນ້ອຍນະ ຫິ້ວຫຍັງມານີ້ເນາະ. ໂອ້ ນີ້ເດ້ ພີ່ນ້ອງເອີຍເນາະ ລົດເພິ່ນ. ສະບາຍດີ. ໂດຍ ໂດຍ ໂດຍ. ເດ້ ພີ່ນ້ອງເນາະ. ໂອ້ ໂດຍ ໂດຍ ມາເພິ່ນກ່ອນ. ໂອ້ ສະບາຍດີ. ໂດຍ ສະບາຍດີເດີ. ຂໍຖ່າຍຄລິບໄດ້ບໍ່ອ້າຍ? ຖ່າຍຄລິບໄດ້ບໍ່? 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 ເອົາບໍ່? ອໍ ໂດຍ. ຢາກໄດ້ເນາະ. ອັນ ຖ່າຍຄລິບໄດ້ບໍ່ເຈົ້າ? ຖ່າຍຄລິບ. ຖ່າຍຄລິບ. ຮະ? ຖ່າຍຢ່າງຍາກແນ່ເນາະ. ຖ່າຍວິດີໂອເດ້. ໄດ້ບໍ່? ໄດ້ບໍ່? ໄດ້ເນາະ. ເອົາ ເພິ່ນບໍ່ໄດ້ນັ້ນອອກມານຳບໍ່? ເອົາຕົວມາໄປນຳບໍ່? ບໍ່ເປັນຫຍັງ. ອີ່ຕົວມາ. ເອົ້າ ບໍ່ເປັນຫຍັງ. ເບິ່ງເລັວມາ. ດົນບໍ່? ໄກບໍ່? ທາງໄກບໍ່? ເຂົ້າໄກເຕີບໄດ໋. ເອີ ເອົາມາໄປນຳ ໄປເນາະ. ເພື່ອໄດ້ອອກມາ ເພື່ອກັບມາອີກ. ຂໍໂທດ ຂໍໂທດ ບໍ່ເປັນຫຍັງ. ເອີ ບໍ່ເປັນຫຍັງ. ເອີ ເບິ່ງເລັວມາ. ເຂົ້າໄປ ເຂົ້າໜຶ່ງເນາະ. ແມ່ນ. ໂດຍ ເພາະວ່າເພິ່ນມານຳ. ບໍ່ຮ້ອນ ຊິບໍ່ຮ້ອນບໍ່ເນາະ. ມາ ຂ້ອຍກໍຄິດວ່າທາງບໍ່ດີແມ່ນເອົາຟໍຈູເນີດີກວ່າເດ້. ເອີ ອັນເດີ ທາງບໍ່ດີ. ໂອ້ ທາງມັນກໍ ລົດມັນຕຳ ລົດຈົນເພ. ໂອ້ ທາງມັນກໍແບບວ່າມັນ ກໍຄືວ່າຝົນຕົກແບບຊີ້ ມັນກໍອັນນັ້ນຢູ່ ມັນກໍແບບວ່າບໍ່ມື່ນປານໃດຫັ້ນນະ. ຖ້າວ່າມັນແບບຂາດມິດຝົນແລ້ວນະ ແຮງມື່ນແຮງເລີຍ ມື່ນແຮງ. ໂອ້ ໂດຍ ຂຸມມັນຈະເລິກແດ່. ອັນ ຂໍອະນຸຍາດຖາມ ມາແຕ່ທາງບ້ານໃດເນາະເຈົ້າ? ມາແຕ່ບ້ານ ປາກເຊ. ອໍ ມາແຕ່ປາກເຊ. ໂອ້ ໂຫ ເດີນທາງມາແຕ່ໄກເຕີບເດ້ນີ້ເນາະ. ເດີນທາງ 4-5 ຊົ່ວໂມງ. ໂອ້ ອອກຈາກບ້ານແຕ່ 6 ໂມງ. ຄືຕັ້ງໃຈມາເບິ່ງນີ້ເລີຍແມ່ນບໍ່ເຈົ້າ? ແມ່ນ. ໂອ້ ແຕ່ວ່າຊິເມືອໄດ້ນີ້ ຂີ່ລົດໄປຮອດປ້ຳນ້ຳມັນພຸ້ນ. ໂອ້ ແລ້ວກັບມາຄືນ. ຈົນວ່າຊິກັບເມືອແຫຼະເນາະ. ແມ່ນ. ຍັງດີທີ່ວ່າບ່າວແສນຍັງບໍ່ທັນໄດ້ອອກໄປວຽກແຕ່ເກົ່າ ປົກກະຕິກໍຍັງອອກໄປວຽກຢູ່ເດ້ ແຕ່ກໍບໍ່ໄດ້ຢູ່ບ້ານ ແບບວ່າມື້ນີ້ກໍຖືວ່າຢູ່ຊ່ວຍແດ່ມື້ນີ້ ແຕ່ເກົ່າກໍອອກໄປວຽກແລ້ວ ບໍ່ໄດ້ຢູ່ບ້ານນັ້ນປານໃດຫັ້ນນະ. ທຳອິດນະ ເຂົ້າໄປຈົນຮອດອັນນັ້ນນະ ອີກປະມານ 2 ກິໂລກໍຊິຮອດແລ້ວ. ໂອ້ ເຂົ້າໄປຕໍ່ບໍ່ໄດ້. ໂອ້ ເຂົ້າໄປແລ້ວເນາະ. ແມ່ນ. ໃກ້ໆ ບ້ານເຈົ້າ. ເອີ ທາງ 1.5 ກິໂລ. ຈະເປັນເຈົ້າຂອງເຮືອນບໍ່ ຫຼືວ່າເປັນຜູ້ຮັບເໝົາ? ຂ້ອຍນະບໍ່? ຂ້ອຍນະ ພໍດີອັນນັ້ນເຮືອນນີ້ເປັນເຮືອນຂອງທາງແມ່ຮັກຫັ້ນນະ. ອໍ ເຮືອນຂອງທາງແມ່ຮັກ ແລ້ວບັດນີ້ເພິ່ນເຮັດຢູ່ຫັ້ນ ກໍເລີຍບັດນີ້ທາງເອື້ອຍ ທາງອັນເອື້ອຍວຽດເພິ່ນວ່າມີລູກຄ້າຢາກມາເບິ່ງອັນເຮືອນວ່າຊັ້ນນະ ກໍເລີຍວ່າຊິມາ ດຽວເພິ່ນເຂົ້າໄປບໍ່ໄດ້ ກໍ ອໍ ຊັ້ນດຽວຊິອອກມາຮັບກໍໄດ້ວ່າຊັ້ນນະ. ຂອບໃຈຫຼາຍ. ເອີ ກໍຍັງດີແຕ່ວ່າບ່າວແສນຍັງບໍ່ທັນໄດ້ໄປວຽກວ່າມື້ນີ້. ເອີ ກໍພໍດີອອກມາກໍຊິໄປ ອອກໄປວຽກເລີຍ ຮັບອອກມາສົ່ງເຈົ້າຢູ່ນີ້ ແລ້ວກໍຊິອອກໄປວຽກເລີຍ. ເພິ່ນບໍ່ໄດ້ເບິ່ງເນາະ. ຝົນຕົກທຸກມື້ບໍ່ຢູ່ນີ້? ໂອ້ ຕົກຫຼາຍມື້ແຫຼະ ຕົກຕັ້ງແຕ່ອັນ ໂອ້ຍ ຊິຮອດເດືອນແລ້ວທາງນີ້ ທາງກໍຈົນອັນເລະເບິດແຫຼະ. ໂດຍ ທາງກໍຈົນອັນເລະເບິດ ມັນກໍຍາກ. ເພິ່ນເຮັດຊິແລ້ວ. ເຮືອນນະເພິ່ນເຮັດ ໂຕເຮືອນນະເພິ່ນເຮັດແລ້ວແລ້ວ ໂຕເຮືອນນະ ແຕ່ວ່າບັດນີ້ນະ ພໍດີເພິ່ນອັນເກາະອອກອີກບາດນີ້ ເກາະອອກ ເກາະອັນລະບຽງອອກມາອີກຫັ້ນນະ ໝ່ອງນັ່ງນະ ບັດນີ້ເພິ່ນກໍເລີຍຍັງ ເພິ່ນຍັງປູກະໂລຢູ່ ມັນກໍເຮັດຍາກແດ່ຍາມນີ້ ເພາະວ່າຍາມຝົນນະ ກໍໄດ້ແບບວ່າເພິ່ນກໍໄດ້ຢຸດແດ່ນະ. ບາງມື້ຄັນຕົວໃດທີ່ວ່າເຮົາເຮັດແບບ ມັນກໍໄດ້ລໍ ບາງເທື່ອກໍໄດ້ ໄດ້ລໍ. ໂດຍ ຍາມຝົນ ກໍຄືວ່າຝົນ ກໍຄືວ່າໜ້າຊ່ວງແລ້ງນີ້ ໂອ້ຍ ກໍຄືຊິແລ້ວໄວຢູ່ ເພິ່ນກໍເຮັດໄວຢູ່ນະ. ເຮັດດົນແລ້ວບໍ່ນີ້? ເພິ່ນເລີ່ມເຮັດວັນທີ 3 ວັນທີ 3 ເດືອນໃດເນາະ? ເດືອນກ່ອນ ມື້ນີ້ວັນທີ 3 ເດືອນຜ່ານມາກີ້ນີ້ ເດືອນທີ່ຜ່ານມາກີ້ນີ້ ໂຕນີ້ມັນກະຊິຮອດຮອບແລ້ວເນາະ ຮອດ ຖືວ່າໄດ້ເດືອນໜຶ່ງແລ້ວເດ້ ໄດ້ຮອດຮອບເດືອນແລ້ວ ວັນທີ 3 ເລີ່ມວັນທີ ເລີ່ມເຮັດວັນທີ 3 ທີ 3 ທີ 4 ທີ 5 ເພິ່ນເລີ່ມນັ້ນ ເພາະວ່າຊ່ວງນັ້ນເພິ່ນມາກໍຕົກຝົນກໍໄດ້ ຊ່ວງເພິ່ນມາເຮັດຕອນນັ້ນ. ເພິ່ນເຮັດ 2 ເດືອນບໍ່ແລ້ວ? ກະມັນກະອີງຕາມກະກຳນົດເພິ່ນນະ ມີແຕ່ 35 30 ມື້ຫາ 45 ມື້ນີ້ນະ. ເພິ່ນກຳນົດໄວ້ນະ. ໄວນີ້ເນາະ. ມັນເປັນ ຄິດໃຈເລັວ 1 ເດືອນ 1 ເດືອນເຄິ່ງ. ເດືອນປາຍ. ເດືອນປາຍ ອັນຄືວ່າອັນນີ້ເພິ່ນຢຸດນຳເດ້ ເພິ່ນກໍຢຸດນຳແດ່ ແບບວ່າບໍ່ຄ່ອຍໄດ້ເຮັດເຕັມທີ່ປານໃດນະ. ເພາະວ່າມັນຊ່ວງໜຶ່ງກໍຝົນຕົກ ກັບຊ່າງເພິ່ນກໍສອງຄົນ ຊ່າງສອງຄົນ ແຕ່ມາແຕ່ວິດນະ ຊ່າງສາມຄົນ ສາມຄົນ ເປັນຊ່າງອີ່ຫຼີນະ ສອງຄົນ. ບັດນັ້ນ ແມ່ນ ເພິ່ນນອນຢູ່ ເຮົາກະມີໝ່ອງໃຫ້ເພິ່ນພັກຊີ້ນະ. ພໍດີເຊົ່າເຮືອນຢູ່ແຖວໃກ້ຫັ້ນແຫຼະ ເຂົາເຈົ້າບໍ່ໄດ້ນອນແຫຼະ ເຮົາເຊົ່າໃຫ້ເພິ່ນ. ທາງເອື້ອຍເພິ່ນນັ້ນແຫຼະເຊົ່າໃຫ້ເຂົາເຈົ້ານອນ ທາງຄົນງານເພິ່ນ ຊ່າງ ທາງຊ່າງເພິ່ນນອນນະ. ບັດຄັນໄປເຮັດຢູ່ປາກເຊນີ້ແມ່ນໄປນອນຢູ່ເພິ່ນເລີຍເນາະ. ແມ່ນ ຄັນວ່າຢູ່ປາກເຊເພິ່ນກະຊິເອົາເຄື່ອງເອົາຫຍັງລົງໄປພຸ້ນ ແລ້ວກະເພິ່ນກະ ເຮົາກະຫາໝ່ອງພັກໃຫ້ເພິ່ນຊີ້ນະ. ຫາໝ່ອງພັກໃຫ້ເພິ່ນ ເພິ່ນກະນອນຢູ່ພຸ້ນເລີຍ. ໃຜເຊົ່າເຮືອນກໍບໍ່ເປັນຫຍັງ ຢູ່ປາກເຊຢູ່ໄດ້. ເທື່ອໜຶ່ງໃຜເຊົ່າຫ້ອງເທື່ອກໍບໍ່ເປັນຫຍັງ. ແມ່ນ ມີຢູ່ ມີຢູ່. ແຕ່ວ່າເຮົາກະຫາໝ່ອງມັນແບບໃກ້ກັບສະຖານທີ່ໃກ້ກະແຮງສະດວກທາງອັນ ແບບວ່າທາງຊ່າງເພິ່ນຫັ້ນນະ ມັນກະຈະໄວ ເພິ່ນຕື່ນ. ອັນນີ້ກະຢູ່ໃກ້ໆຫັ້ນແຫຼະ ຢູ່ໃກ້ຫັ້ນເລີຍ. ກະຍັງດີວ່າມີເຮືອນໃກ້ຢູ່ຫັ້ນນະ ເພິ່ນບໍ່ໄດ້ນອນຫັ້ນນະ ແລ້ວກະໄດ້ເຊົ່າເຮືອນເພິ່ນ ເພິ່ນນອນຢູ່ຫັ້ນເດີ ຢູ່ບັດນີ້. ຢູ່ພຸ້ນເນາະ. ແມ່ນ ຮອດແລ້ວ ເລາະເບິ່ງ ເລາະເບິ່ງ. ເອົາກະຈອກລົງກະໄດ້ ກາງກະຈອກເລີຍກະໄດ້. ເອົາ ພີ່ນ້ອງເອີຍ ມາຮອດແລ້ວ ເຂົ້າບໍ່? ນີ້ພີ່ນ້ອງເອີຍ ເດີ ໄປກິນເຂົ້າ ໄປພີ່ນ້ອງເອີຍເນາະ. ເຮົາຊິມາເບິ່ງບ້ານກ່ອນບາດນີ້ ທາງລູກຄ້າ ເອື້ອຍຫວຽດເພິ່ນເດີນທາງມາແຕ່ປາກເຊພີ່ນ້ອງເອີຍເນາະ. ເພິ່ນເຂົ້າມາເບິ່ງ ໂດຍ ເຂົ້າມາເບິ່ງເຮືອນພີ່ນ້ອງເອີຍເນາະ ເຂົ້າມາເບິ່ງເຮືອນຂອງທາງເອື້ອຍຫວຽດເນາະ. ໄປເບິ່ງກ່ອນພີ່ນ້ອງ ເປັນຈັ່ງໃດເນາະ. ເດ້ ຄືແບບດອກໄຟຫຍັງນີ້ເພິ່ນແຖມມາເລີຍແມ່ນບໍ່? ແມ່ນ ຫຼອດໄຟຫຼອດຫຍັງນີ້ເພິ່ນແຖມມາເລີຍເຈົ້າ. ແຕ່ວ່າໂຕນີ້ເຮົາຊື້ມາເອງ ແຕ່ຊື້ມາເມື່ອກ່ອນ. ຄືແບບເຮົາສັ່ງອີ່ຫຍັງປະຕູຫຍັງນີ້ແມ່ນຄົບເບິດເລີຍ? ແມ່ນ ອັນໂຕປະຕູນີ້ຕາມເຮົາຊິເອົາ. ແປວ່າເຮົາ ສົມມຸດວ່າເຮົາມັກແບບນີ້ເນາະ ອັນນີ້ເຮົາມັກແບບສະໄລ ທີ່ເຮົາກໍບອກເພິ່ນວ່າເອົາແບບສະໄລເອົາ. ປົກກະຕິເພິ່ນກໍ ມັນຈະເປັນແບບໄຂແບບນີ້ນະ ແບບຄືຫ້ອງນ້ຳ ແບບຄືແບບນີ້ ຫ້ອງນ້ຳຫ້ອງຫຍັງ. ເອົາ ຄືແບບອັນນີ້ກະໂຫຼບໍ່ ເພິ່ນປູກະໂຫຼບໍ່ຕົວນີ້? ແມ່ນ. ບັດແຕ່ວ່າເພິ່ນວ່າອີ່ຫຍັງເນາະ ຊີມັງບອດບໍ່ ອີ່ຫຍັງ ມັນເປັນແນວໃດແຕ່ວ່າ? ຮະ ຊີມັງ. ໂອ້ຍ ອີ່ຫຍັງເນາະ ທີ່ວ່າເຂົາ ອັນນີ້ບໍ່? ນີ້ເດ້ ອັນນີ້ມັນເປັນແປ້ນ ມັນເປັນແບບຕໍ່ແບບ ມັນເປັນຫຍັງນະ ມັນເປັນໜຽວໆ ແລ້ວມັນ ຂ້ອຍກໍເອີ້ນບໍ່ເປັນເນາະ ບໍ່ຮູ້ຈັກຊື່ ແຕ່ວ່າເພິ່ນຊິມີຕົວຢ່າງໃຫ້ເຮົາຢູ່. ແມ່ນ ເພິ່ນຊິມີຕົວຢ່າງໃຫ້ ນັ້ນໆ ມີໃຫ້ເບິ່ງຢູ່ ດຽວຈັ່ງໄປເບິ່ງກໍໄດ້ ຢູ່ອັນນັ້ນນະ. ແມ່ນ ມັນມີຫຼາຍສີນະ ຕາມເຮົາຈະເລືອກ. ແຕ່ວ່າແອນີ້ ອັນໂຕນີ້ເຮົາຊື້ເພີ່ມ ເພາະວ່າມາໃນໂປຣໂມຊັນຂອງເພິ່ນນະ ເພິ່ນຈະແຖມໜ່ວຍໜຶ່ງ ເພິ່ນຈະແຖມແອໜ່ວຍໜຶ່ງ ແລະ ເພິ່ນຈະຕິດແຕ່ຫ້ອງນອນ ສົມມຸດວ່າມີຫ້ອງໂຖງນະ ເຮົາກະເພີ່ມໃສ່ຊີ້ນະ. ໂຕນີ້ນະເພີ່ມໃສ່ ເຮົາເພີ່ມໃສ່ເອງໂຕນີ້ນະ ໂຕນີ້ນະເປັນຂອງເພິ່ນ ກັບລະບົບຫ້ອງນ້ຳນະເປັນຂອງເພິ່ນ ຂອງເພິ່ນເບິດ. ເພິ່ນບໍ່ໄດ້ເຮັດຫ້ອງອັນນັ້ນ ເຮືອນຄົວເນາະ. ເຮືອນຄົວ ໂຕນີ້ມັນບໍ່ມີແບບເຮືອນຄົວ ແຕ່ເຮົາເຮັດເອງ ເຮັດເອງ. ໃຫ້ເພິ່ນເລາະເບິ່ງ ເປັນຈັ່ງໃດເນາະ. ອັນນີ້ແຫຼະ ປະຕູນີ້ກໍເອົາໃຫ້ເພິ່ນນັ້ນກ່ອນ ເປັນຈັ່ງໃດ ເພາະວ່າໂຕໝາເພິ່ນລໍຖ້າ. ອໍ ໂອເຄ ໂອເຄແລ້ວບໍ່ນີ້? ເນາະ ໄປຊະເນາະ ດຽວ ໃຈຫຼາຍເດີ. ໂອເຄ ຂອບໃຈຫຼາຍໆ. ຈັ່ງຊິແຊັດກັບອ້າຍ. ໂດຍ. ໂດຍ ຂອບໃຈຫຼາຍໆ ຂອບໃຈຄືກັນ. ໂດຍ ໂຊກດີເດີ ເດີນທາງປອດໄພ. ໄປ ພີ່ນ້ອງເອີຍ ມາສົ່ງເພິ່ນ ເຮົາກໍຈະໄປວຽກເລີຍບາດນີ້ ອອກໄປວຽກເລີຍກ່ອນ ພີ່ນ້ອງເອີຍ. ໄປ ເຮົາກັບ ພີ່ນ້ອງເອີຍ. ລູກຄ້າເດີນທາງມາແຕ່ປາກເຊ ພີ່ນ້ອງເອີຍເນາະ ມາເບິ່ງເຮືອນ. ເຈົ້າ ເບິ່ງຄາວດຽວ ພີ່ນ້ອງເອີຍ ເພິ່ນກໍໄດ້ເນາະ ບໍ່ໄດ້ເບິ່ງອີ່ຫຍັງມາກມາຍດອກ ເພິ່ນຢາກຮູ້ວ່າເປັນຈັ່ງໃດຊີ້ນະ. ມາແລ້ວກໍເບິ່ງຄາວດຽວກໍວ່າໂອເຄວ່າຊັ້ນ ເພິ່ນຢາກມາເບິ່ງຕົວຈິງ ພີ່ນ້ອງເອີຍເນາະ. ໄປຊະ ບ່າວແສງກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ. ສຳລັບຄລິບນີ້ກໍຈະຂໍໂຕຈົບຄລິບໄວ້ສ່ຳນີ້ກ່ອນເນາະ ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ເອົາ ສະບາຍດີເດີ ພີ່ນ້ອງເດີເນາະ ສະບາຍດີ ພີ່ນ້ອງເອີຍ.